ສະບາຍດີທຸກຄົນ, ມື້ນີ້ຈະມາສອນຂຽນຄີບອດຍີ່ຫໍ້ເອເຊີ ກະຮ້ານໄອທີຊຽງຂວາງ. ມື້ນີ້ເນາະ ເຮົາມາສອນປ່ຽນຄີບອດຍີ່ຫໍ້ ເອເຊີ ອັບຣາ C752 ຂອງເອເຊີ. ກ່ອນອື່ນໝົດເນາະ ເຮົາກໍຕ້ອງມາກວດເບິ່ງວ່າມັນມີນັອດຈັບ ໂຕຄີບອດ ຄີບອດບໍ່ ມັນມີນັອດຈັບຢູ່ທາງລຸ່ມບໍ່. ໃນແນວນີ້ລະມີສອງນັອດຢູ່ຫຼັງ. ເປີດມາເນາະ ນີ້ເນາະ ມັນຈະມີ ນີ້ເນາະ ເປັນຮູບຄີບອດ ມັນມີສອງນັອດເນາະ ຍີ່ຫໍ້ນີ້ ມັນຈະມີສອງນັອດ ເຮົາກະຫັນອອກເລີຍ. ປ່ຽນແບັດເຕີຣີກ່ອນ ອອກແບັດເຕີຣີກ່ອນ. ບາງລຸ້ນບາງຍີ່ຫໍ້ເນາະ ມັນຈະມີສາມສີ່ນັອດ ມັນຈະມີຢູ່ໃນນີ້ ແຕ່ວ່າຍີ່ຫໍ້ນີ້ບໍ່ມີ. ເຮົາຕ້ອງກວດເບິ່ງວ່າມັນມີຢູ່ໃນບໍ່. ເອົາເນາະ ຫັນນັອດອອກແລ້ວ ແລ້ວເຮົາກະພິກກັບເນາະ. ລະກະມາປ່ຽນເນາະ ປ່ຽນໂຕນີ້ເປັນໂຕຈົມ ເຮົາປ່ຽນເປັນໂຕແປງ ເນາະ. ອ້າຍນ້ອງຢາກຊື້ເຄື່ອງຕະລະບິດ ຮ້ານນີ້ຂາຍໝົດ. ຈະມີຕະລະບິດ ມັນມີຂາຍເນາະ ຢູ່ໃນຮ້ານກໍມີຂາຍ ຮ້ານທົ່ວໄປ. ມັນຈະມີລັອກເນາະ ລັອກ ປົດລັອກໂຕນີ້ເນາະ. ສອງ ສອງລັອກ ຈະມີປະມານໜຶ່ງ ສອງ ສາມ ສີ່ ຫ້າ ຫ້າລັອກນີ້ເນາະ ຈະໄດ້ປົດອອກໝົດ. ກວດເບິ່ງວ່າໜ້າຕາມັນຈະເປັນແນວນີ້ເນາະ. ເຮົາກະ ເອົາເນີຍ ໜຶ່ງ ສອງ ສາມ ແກະໄດ້ມາແລ້ວ ໜ້າຕາມັນຈະເປັນແນວນີ້ເນາະ. ບາງລຸ້ນ ເຮົາໂຕປ່ຽນໃໝ່ມັນຈະບໍ່ມີ ຄືແບບໂຕນີ້ເນາະ ໂຕນີ້ໂຕເກົ່າ ໂຕນີ້ໂຕໃໝ່ ມັນຈະບໍ່ມີນັອດຈັບເນາະ. ໃຫ້ເຮົາແກະອອກມາ ເພາະວ່າໃສ່ນັອດໃຫ້ມັນບໍ່ເດັ່ງຂຶ້ນ ຫຼືວ່າໃຫ້ມັນແໜ້ນເນາະ. ເຮົາຈະ ໂຕນີ້ໂຕໃໝ່ ເຮົາຈະແກະເອົາໂຕນີ້ອອກ ເອົາມີດຄັດເຕີ ຫຼືວ່າຈະແກະອອກມາ. ນັ່ງໃຫ້ດີໆເດີ. ເພິ່ນຈະໃສ່ກາວຕິດເນາະ ໂຕນີ້ ຈະໄດ້ລະ ເຮົາກະຂູດເອົາກາວ ຫຼືວ່າໂຕນີ້ອອກໝົດເນາະ. ມັນຈະມີລັອກເນາະ ລັອກຕົວນີ້ ເຮົາກະໃສ່ຕົວນີ້ໄປເລີຍ. ຫຼັງຈາກໃສ່ແລ້ວ ເຮົາກະໃສ່ນັອດຕົວນີ້ຈັບຕົວນີ້ເລີຍ ຈັບໄວ້ລະ. ຫຼັງຈາກເຮົາຈັບໄວ້ແລ້ວ ເຮົາທາກາວ ແລ້ວກະໃສ່ແປ້ນພິມເລີຍ ເພາະວ່າໃຫ້ມັນຍຶດກັບຕົວນີ້. ກະໃຊ້ມືກົດ. ຮັດໃຫ້ແໜ້ນໆເລີຍເນາະ. ໄມ້ຂອງຮ້ານໄອທີຊຽງຂວາງ. ນີ້ເນາະ ມັນຈະມີໂລໂກ້ ແລ້ວກະຮັບປະກັນ. ນີ້ເນາະ ຈະສຽບສາຍເຂົ້າໄປ ສຽບໃຫ້ມັນແໜ້ນໆເນາະ. ຫຼັງຈາກສຽບແໜ້ນໆແລ້ວ ເຮົາກໍກົດຕົວນີ້ລົງເນາະ ກົດຕົວຫຼັງ ກົດໂອເຄ ຖືວ່າໂອເຄ. ບາດນີ້ກໍປະກອບເນາະ ມັນຈະມີໜຶ່ງ ຕົວນີ້ຈະເປັນຕົວລຸ່ມເນາະ ຕົວລຸ່ມມັນເປັນລັອກຕົວລຸ່ມເນາະ ມັນຈະມີຮູສຽບ ເອົາກາວ ວ່າເອົາກາວ ສຽບເຂົ້ານີ້ເນາະ ທາກາວ ແລ້ວເຮົາຕ້ອງທາກາວຕົວນີ້ເນາະ ທາເພື່ອໃຫ້ມັນລັອກກັບແຜ່ນນີ້ເລີຍ. ເອົາລະ ຫຼັງຈາກນີ້ເຮົາທາກາວເນາະ ເປັນກາວຕົວໃດຕົວ ອັນນີ້ຈະເປັນໃຊ້ກາວຕົວນີ້ເນາະ ຫຼືວ່າໃຊ້ກາວຕົວອື່ນກໍໄດ້ ຖ້າວ່າເຮົາ ແຕ່ວ່າຮ້ານເພິ່ນຈະໃຊ້ກາວຕົວນີ້ ຢອດໄປປະມານຢົດໜຶ່ງເນາະ. ໂອເຄ ໂອເຄນະ ແລ້ວກໍສຽບເຂົ້າໄປ ເໜັ້ນລົງເລີຍເນາະ ມັນຈະມີລັອກ ຄີບອດນີ້ງ່າຍ ງ່າຍ ຖືວ່າໂອເຄເນາະ. ຈະປ່ຽນຕົວນີ້ ຖາມ ກາວແຂງອັນນີ້. ນີ້ແຫຼະ ສະຕິກເກີພາສາລາວ. ດຽວ ແລ້ວກ່ອນ ຂັ້ນຕອນຕໍ່ໄປກ່ອນ. ຄີບອດແລ້ວ ແລ້ວເຮົາກະໃສ່ແບັກເຂົ້າໄປເນາະ ໃສ່ແບັກເຂົ້າໄປ ແລ້ວເຮົາກະເປີດກວດວ່າມັນເປັນຫຼືບໍ່. ແລ້ວເຮົາກໍມາຕິດສະຕິກເກີເນາະ ເປັນສະຕິກເກີ ທຳມະດາ ພາສາ ນີ້ມັນບໍ່ມີພາສາລາວນະ. ໂຕຄີບອດໂຕນີ້ມັນບໍ່ມີພາສາລາວ. ມັນມີແຜ່ນສະຕິກເກີ ເປັນແຜ່ນສະຕິກ